ໃຜຊະອ້າຍ ກັນເຂົ້າມາພໍ້ທຳອິດນີ້ນະ? ທີມງານທາງບ່າວຕຽງເພິ່ນ. ໂອ້ ເຮັດແນວໃດຈັ່ງມາພໍ້ນີ້ ຄືມີຄົນບອກບໍ່? ກະຂໍຄວາມຊ່ວຍເຫຼືອຈາກເພິ່ນ. ໂອ້ ທາງອ້າຍນີ້ໂທຫາເພິ່ນ. ໂດຍ. ໂອ້ ຕອນນັ້ນຢູ່ພຸ້ນບໍ່ອ້າຍ? ແມ່ນ ຢູ່ ຢູ່ພຸ້ນໃດຕອນນັ້ນ ບໍ່ແມ່ນຢູ່ນີ້ໃດ. ພຸ້ນ ຢູ່ຕໍ່ໜ້າຄວາຍພຸ້ນ. ໂອ້ ກໍຖ້າປິ່ນກ້ອງໄປເບິ່ງກໍໄດ້ພຸ້ນ. ໂດຍ ໂດຍ ໂດຍ. ກໍບໍ່ທັນ ຕົ້ນກຸງພຸ້ນເນາະ ຕົ້ນກຸງພຸ້ນ ຕົ້ນຈິກ ຕົ້ນກຸງພຸ້ນ. ໂອ້ ເມື່ອກ່ອນຢູ່ພຸ້ນ. ໂດຍ. ຢູ່ບ່ອນທາງຄວາຍພຸ້ນເນາະ. ໂດຍ. ມານີ້ແຫຼະ. ດິນໃຜຕົວນາຍອະ? ດິນຖຽງນັ້ນ. ໄດ້ມາພີ້ບັດນີ້. ດິນຖຽງນາ ຖຽງຕົວນັ້ນ ຂໍເຂົາເຈົ້າຢູ່ຄືກັນ. ມາແມ່ບ່າວຄຳໄພ. ບັດນີ້ ບັດນີ້ຫາພີ່ນ້ອງເອີຍ ງາມເລີຍເນາະ ນາບ່າວຖາ. ບໍ່ເຫັນຄົນຄືຈັ່ງວ່າສີບຶກໆນະ ຄືຊິມີແຮງແດ່. ເອົາໄປໃສນີ້ນະ? ພຸ້ນບໍ່? ບໍ່ຈິງ ໄປເອົາມັນບໍ່ໄດ້ດອກ ຍົກນະ ມັນເມື່ອຍນະ. ວ່າແລ້ວຄົນ ໄດ້ບໍ່ບ່າວຄຳໄພເຈົ້າ? ປ້າ ບ່າວຄຳໄພແຮງໂຫດບາດນີ້. ໂອ້ ເອົາແບບ ລະວັງເດີ ພໍ່ແມ່ພີ່ນ້ອງເອີຍ. ເປີດພາບມາມື້ນີ້ກໍເນາະ ທາງບ່າວຖາກໍໄດ້ມາຫາທາງອ້າຍອາດເພິ່ນ ຫຼືວ່າຄັ້ງແລກເນາະ. ກັບທັກທາຍສະບາຍດີ ສະບາຍດີ ບໍ່ວ່າຊິເປັນພີ່ນ້ອງພາຍໃນປະເທດ ແລະ ນອກປະເທດ ກໍຂໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຖາບ້ານເຮົາຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວຖາກໍຫາຍໜ້າຫາຍຕາໄປ ຫຼືວ່າດົນພໍສົມຄວນເນາະ ຫຼືວ່າພໍ່ແມ່ພີ່ນ້ອງ FC ເບິດທຸກຄົນລືມບ່າວຖາແລ້ວບໍ່ເນາະ ຫຼືວ່າທາງບ່າວຖາກະຍາກວຽກຍາກງານແດ່ ພໍ່ແມ່ພີ່ນ້ອງເອີຍເນາະ. ຫຼືວ່າຕອນນັ້ນກະ ຫຼືວ່າເຮັດເລົ້າໝູເນາະ ເລົ້າໝູເສັດແລ້ວກະຕໍ່ໄປໄຖນາ ພໍ່ແມ່ພີ່ນ້ອງເອີຍເນາະ. ວັນນີ້ທາງບ່າວຖາກັບສາວມຸກກະຊິໄດ້ລຸຍຕໍ່ບັດນີ້ເນາະ. ໂອເຄເນາະ ທາງບ່າວຖາກະຊິໄດ້ເຂົ້າໄປທັກທາຍສະບາຍດີທາງເພິ່ນກ່ອນ. ພໍ່ແມ່ພີ່ນ້ອງເອີຍ ທາງສາວມຸກເພິ່ນພາມາ ສາວມຸກເພິ່ນມາເປັນຄັ້ງທີສອງບໍ່? ສະບາຍດີ. ແມ່ນ ຄັ້ງທີສອງພີ່ນ້ອງ. ມາແຕ່ກີ້ແລ້ວກໍບໍ່ໄດ້ມາເລີຍ. ໂດຍ ໂດຍ ມາຮອບນີ້ກັບບ່າວຖາເນາະ. ເຈົ້າບໍ່ເຄີຍມາເທື່ອບໍ່ເຈົ້າ? ບໍ່ ຊິວ່າສາວມຸກບໍ່ໄດ້ລົງຄລິບຊິເຂົ້າເດືອນແລ້ວ. ສາທຸ. ເພາະວ່າທາງບ່າວຖາກະຍາກວຽກນີ້ເນາະ. ໂດຍ ບາດນີ້ຄືຊິໄດ້ລຸຍແລ້ວບາດນີ້. ລຸຍບໍ່? ແມ່ນ. ແມ່ນລຸຍໄຖນາບໍ່? ເພາະວ່ານາກໍຍັງເຫຼືອອີກທົ່ງໜຶ່ງເນາະ ທົ່ງໜຶ່ງແລ້ວແລ້ວ ຍັງເຫຼືອອີກທົ່ງໜຶ່ງ. ໂດຍ. ໂອ້ ປ້າ ເຫັນແຕ່ໃນຄລິບທາງອ້າຍຕຽງເພິ່ນເນາະ. ແມ່ນ. ເຂົ້າໄປໂອ້ໄປລົມໄປເບິ່ງ. ໂດຍ ຫຼັງໃຫຍ່ພໍສົມຄວນເນາະ. ໂອເຄ ສາວມຸກເອີຍ. ໂອ້ ທາງສາວນວນເພິ່ນເນາະ ທາງນັ້ນກໍລົດບ່າວຄຳໄພເພິ່ນ. ໂທ້ ຄືວ່າຢູ່ທົ່ງໄຮ່ທົ່ງນາເດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ທາງນັ້ນກໍກຳລັງໄຖຫຸດນາ. ໂທ້ ຄືວ່າເປັນທົ່ງກວ້າງ ຄືວ່າທາງນີ້ກໍເປັນເຂດແຖວເຊໂນ. ໂອ້ ທາງສາວນວນສຳບາຍດີເດີ ສຳບາຍດີເນາະ. ໂດຍ ປ່ຽນຢາງລົດ. ປ່ຽນມາເລີຍ. ແມ່ນ ປ່ຽນມາເລີຍ. ແລ້ວ. ໂດຍ ໂທ້ ກິນເພິ່ນເນາະອັນນີ້. ບໍ່ໄດ້ເຫັນມາສອງມື້ແລ້ວແມ່ນບໍ່? ໂດຍ ສຳບາຍດີເດີ ທາງເອື້ອຍເນາະ. ສະບາຍດີ. ໂດຍ ໂດຍ ຊື່ຫຍັງເນາະນີ້? ຊື່ແມ່ນ້ອຍ. ແມ່ນ້ອຍ. ໂດຍ ໂດຍ ຫຼືວ່າ ນີ້ເອົາຊວດໄປໃສນີ້ ທາງນັ້ນ? ໂອ້ ຊວດໄປພຸ້ນ. ໂດຍ ໂດຍ ໃສອ້າຍອາດ ພຸ້ນບໍ່? ແມ່ນ. ໂອ້ ໂດຍ ເຫັນແຕ່ໃນຄລິບເນາະ. ໂດຍ ມາຄັ້ງແລກ. ໂດຍ ໂດຍ ອໍ ເຮືອນກໍຫຼັງໃຫຍ່ເນາະ. ໂດຍ ຖືວ່າໃຫຍ່ພໍສົມຄວນຢູ່ ພໍດີຢູ່ເດ້. ຜູ້ ທາງບ່າວຄຳໄພເພິ່ນ ສຳບາຍດີເດີ ທາງບ່າວຄຳໄພເນາະ. ໂດຍ ສະບາຍດີບ່າວຖາ. ໂດຍ ສຳບາຍດີ. ບໍ່ໄດ້ໄຖໄຮ່ໄຖນາບໍ່? ບໍ່ໄດ ແລ້ວລະບໍ່ເຈົ້ານະ? ຍັງບໍ່ໄດ້ເຮັດ ຍັງບໍ່ໄດ້ໄປໃກ້ນາຊ້ຳນາ. ຫາກຊິໄປໃກ້ມື້ຝົນຕົກຫັ້ນແຫຼະ ໄປອາບນ້ຳໄວ້ ແຕ່ເປັນທາງປີກາຍນີ້ ຫາຍັງບໍ່ໄດ້ພ້າວເຮັດກ້າດອກ. ໂດຍ ໂດຍ ສຳບາຍດີເດີ ທາງອ້າຍອາດເນາະ. ສະບາຍດີ. ໂດຍ ໂດຍ ເຫັນ ມາຄັ້ງແລກບໍ່ເຈົ້ານະ? ແມ່ນ ຄັ້ງແລກ. ໂດຍ ໂດຍ ເອົ້າ ເປັນຫຍັງບ່າວຄຳໄພເພິ່ນຄືນະ? ເປັນຕີນມືສັ່ນ. ໂອ້ ເວລາເພິ່ນຈັບສຽມຈົກນີ້ບໍ່ສັ່ນໃດ. ໂອ້ ເວລາເພິ່ນເຮັດວຽກນະບໍ່ສັ່ນ ແຕ່ວ່າເວລາຢູ່ຊື່ໆນີ້ສັ່ນ. ໂດຍ ໄດ້ເຫັນແຕ່ໃນຄລິບເນາະ ທາງອ້າຍອາດກະ ກິນເຂົ້າກິນນ້ຳບໍ່ອ້າຍ? ກິນແລ້ວ. ເວລາລາວປະອະໄລຊິສັ່ນໂລດເນາະ. ເພິ່ນຄືຊິຢາກຖາມເນາະ. ໂອ້ ຖາມ ມາຖາມ. ໄປຖາມເພິ່ນບໍ່ທາ ເຈົ້າສະມາທຳອິດ. ບໍ່ທາກໍມາຄັ້ງແລກເນາະ. ໂດຍ. ເອົາ ມັນບໍ່ຄົບບໍ່ນີ້ອ້າຍນີ້? ບໍ່ຄົບດອກ ບໍ່ຄົບດອກ. ບໍ່ຄົບບໍ່? ຢ້ານໄດ໋ເນາະນີ້. ຢູ່ທົ່ງໄຮ່ທົ່ງນາດີເນາະອັນນີ້. ໂດຍ. ໂດຍ ຖ້າຄືວ່າມາຜູ້ດຽວນີ້ບໍ່ຮູ້ຈັກທາງດອກອັນນີ້. ຫຼືວ່າກໍຍັງບໍ່ຮູ້ຈັກທາງອອກຄືກັນ. ບໍ່ຮູ້ຈັກທາງອອກບໍ່? ໂດຍ. ອໍ ຖືວ່າມາກະຄັ້ງແລກເນາະ. ມາເທື່ອດຽວກໍນັ່ງເທື່ອດຽວ ບໍ່ໄປໃສເບິດ. ເນາະ ຫຼືວ່າອ້າຍຊື່ອ້າຍອາດເນາະ. ໂດຍ. ໂອ້ ໃຜສະອ້າຍ ຄັນເຂົ້າມາພໍ້ທຳອິດນີ້ນະ? ທີມງານທາງເບົາຕຽງເພິ່ນ. ໂອ້ ເຮັດແນວໃດຈັ່ງມາພໍ້ນີ້ ຄືມີຄົນບອກບໍ່? ກະຂໍຄວາມຊ່ວຍເຫຼືອຈາກເພິ່ນ. ໂອ້ ທາງອ້າຍນີ້ໂທຫາເພິ່ນ. ໂດຍ. ໂອ້ ຕອນນັ້ນຢູ່ພຸ້ນບໍ່ອ້າຍ? ແມ່ນຢູ່ ຢູ່ພຸ້ນໃດຕອນນັ້ນ ບໍ່ແມ່ນຢູ່ນີ້ໃດ. ໂອ້ ຢູ່ຕໍ່ໜ້າຄວາຍພຸ້ນ. ໂອ້ ກໍຖ້າປິ່ນກ້ອງໄປເບິ່ງກໍໄດ້ພຸ້ນ. ໂດຍ ໂດຍ ໂດຍ. ກໍຕົ້ນພຸ້ນ ພຸ້ນເນາະ ພຸ້ນເນາະ ຕົ້ນກຸງພຸ້ນ. ຕົ້ນຈິກຕົ້ນກຸງພຸ້ນ. ໂອ້ ເມື່ອກ່ອນຢູ່ພຸ້ນ. ໂດຍ. ຢູ່ບ່ອນທາງຄວາຍພຸ້ນເນາະ. ໂດຍ. ມານີ້ແຫຼະ. ດິນໃຜຕົວນາຍອະ? ດິນຖຽງນັ້ນ. ໄດ້ມາພີ້ບັດນີ້. ດິນຖຽງນາ ຖຽງຕົວນັ້ນ ຂໍເຂົາເຈົ້າຢູ່ຄືກັນ. ຂໍເຂົາເຈົ້າຢູ່. ບັດນີ້ເດ້ສະ ເປັນດິນຂອງຕົວເອງແລ້ວບໍ່ບັດນີ້? ເປັນຂອງຕົວເອງແລ້ວ. ໂອ້ ເປັນທາງອ້າຍຕຽງເພິ່ນຊື້ບໍ່? ໂດຍ ທີມງານເບົາຕຽງເພິ່ນ. ໂອ້ ເທົ່າໃດອັນອ້າຍນີ້? 52,000. ໂອ້ ເທົ່າໃດຄູນເທົ່າໃດອັນນີ້ນະ? 19 ຄູນ 20. ໂອ້ ໂດຍ ໂດຍ 52,000 ເນາະ. ໂດຍ. ຖືວ່າກວ້າງຢູ່ ພໍສົມຄວນຢູ່ 52,000 ເນາະ. ໂດຍ ທີມງານທາງເບົາຕຽງເພິ່ນສົມທົບກັນ. ໂດຍ ໂດຍ ເປັນທາງອ້າຍນີ້ໂທຂໍຄວາມຊ່ວຍເຫຼືອທາງເພິ່ນ. ໂດຍ. ໂອ້ ໂອ້ຍ ດີໃຈນຳນ້ອຍເນາະ. ໂດຍ. ເຮືອນຫຼັງ ຫຼືວ່າ ໂອ້ ສ່ຳນີ້ກໍໂອເຄນ້ອຍເນາະ. ໂດຍ. ດຽວ ຝົນຕົກລົງມາກໍບໍ່ຢ້ານບັດນີ້ເນາະ. ແມ່ນ. ພໍໄດ້ຫຼົບແດດຫຼົບຝົນແຫຼະ. ແຕ່ກ່ອນໄດ້ໃຊ້ ແຕ່ກ່ອນກໍແບບນີ້. ໂອ້ ແຕ່ກ່ອນແບບນີ້ ພໍ່ແມ່ພີ່ນ້ອງເອີຍ ສີຈົນຫຍໍ້ລົມພັດໄປ. ແຕ່ກ່ອນແບບນີ້ເພິ່ນວ່າ ດີກວ່ານີ້ໜ້ອຍໜຶ່ງ. ໂອ້ ກະເບື້ອງມາໃສສະອ້າຍນີ້? ກະເບື້ອງຜູ້ໃຫຍ່ ຜູ້ໃຫຍ່ເພິ່ນໃຫ້ມາທາງເບົາຕຽງ. ອໍ ໂດຍ ກີ້ໆວ່າຊິໃສ່ກະເບື້ອງບໍ່ນີ້? ຄືແນວໃດ? ບໍ່ ກໍບໍ່ຮູ້ຈັກນຳເບົາຕຽງເພິ່ນ. ແຕ່ວ່າຜູ້ໃຫຍ່ເພິ່ນໃຫ້ມາ ໃຫ້ໄປມ້າງເອົາ ແລ້ວກໍເພິ່ນກໍໄປມ້າງເອົາມາ. ໂອ້ ໂດຍ ໂດຍ. ເພິ່ນອາດຈະມີໂຄງການ ເພິ່ນຈຶ່ງເອົາມາລົງນີ້ເນາະ. ໂດຍ ຫຼືວ່າ ຫຼືວ່າຜູ້ໃຫຍ່ເພິ່ນໃຫ້ຜູ້ຂ້ານະ. ໂອ້ ເບົາຕຽງເພິ່ນລົງຄລິບໄປວ່າ ໃຜຢາກບໍລິຈາກຫຍັງກໍບໍລິຈາກໄດ້ເດີ ວ່າຊີ້ນະ. ໂອ້ ແຕ່ເພິ່ນລະມີບ້ານເກົ່າ ມີເຮືອນເກົ່າຢູ່ ເພິ່ນກໍເລີຍວ່າຢາກໃຫ້ຜູ້ຂ້າ. ໂອ້ ເພິ່ນກໍເລີຍບໍລິຈາກນຳເບົາຕຽງ ຜ່ານເບົາຕຽງ ໂດຍ ເພິ່ນກໍເລີຍໄປມ້າງເອົາມາ. ໂດຍ. ນະ ແນວນັ້ນເນາະ. ໂດຍ ໂດຍ. ເພິ່ນເຫັນລະໃນຄລິບທີ່ວ່າຫຼັງຄາເຈົ້າເປີດໄປຫັ້ນເນາະ. ໂດຍ. ແລ້ວເພິ່ນຢູ່ໂຕນບັດນີ້ຫະ. ໂດຍ ຫຼັງຄາຫຼັງເກົ່າແມ່ນບໍ່ ຄືຫຼັງໃໝ່? ຫຼັງເກົ່າ. ຫຼັງເກົ່າ. ຕອນຊ່ວງມື້ໜຶ່ງຫັ້ນບໍ່ ຕອນລົມພາຍຸມາ? ແຕ່ແລກເລີຍ ທີແລກເລີຍ. ໂອ້ ຊ່ວງນັ້ນມັນເປັນ ພາຍຸເຂົ້າທີແລກເລີຍ. ລົມພາຍຸເຂົ້າ ຫຼືວ່າທີແລກເນາະ. ໂດຍ. ຫຼືວ່າທາງບ້ານເບົາທາກະ ຫຼືວ່າໄປຫຼາຍຫຼັງຄາຢູ່ເນາະ. ແມ່ນໆ. ເຮືອນໃຜກໍວ່າກັນໄປ ເຮືອນເບົາວັນນາບໍ່? ແມ່ນ. ໄປເຄິ່ງຫຼັງ ໄປເບິດ ໄປເບິດພາຍ ພາຍໜຶ່ງເປັນຕະເລີດ. ແມ່ນ. ສະບາຍດີເດີ. ໂດຍ ສະບາຍດີ. ອໍ ຫາກະມາຮອດນີ້ໄດ໋. ແມ່ນ ມາພໍດີພໍ້ສາວນວນເພິ່ນນັ່ງຖ້າຢູ່ໜ້າທະນາຄານຫະ ກໍເລີຍພາເພິ່ນມາ ມານຳກັນເລີຍ ເພິ່ນບໍ່ຮູ້ຈັກທາງມາ. ມາຖ້າຂ້ອຍ ຂ້ອຍໄປປ່ຽນ. ແມ່ນ ເພິ່ນຖ້າເຈົ້າແລ້ວເຈົ້າບໍ່ ມາກະຊ່ວຍຊ້ຳ ໄອ້ ມາມື້ດຽວກະຊ່ວຍຊ້ຳ. ຢາງລົດຮົ່ວເບິດ ໃສ່ເບິດ ປ່ຽນເບິດ ໃສ່ນອກໃສ່ໃນເລີຍ ເພາະວ່າມັນ ຢາງມັນບາງເດ້. ບາດນີ້ປ່ຽນໃສ່ກະບໍ່ຢູ່ ເພາະວ່າມັນຈັ່ງໄດ້ໃໝ່. ຕ້ອງປ່ຽນເບິດເລີຍ ທັງໃສ່ນອກໃສ່ໃນເລີຍ ເພາະວ່າເຈົ້າໃຊ້ດົນແລ້ວ. ຖ້າຄືເຮົາບໍ່ປ່ຽນກະ ຖ້າເຮົາໃສ່ຢາງໃນກະຄືເກົ່າ ຮົ່ວຄືເກົ່າ. ໂດຍ ເພາະມັນບາງແລ້ວເນາະ. ແມ່ນ ມັນບາງແລ້ວ. ໂດຍ ດີແລ້ວມັນເປັນໃກ້ໝໍ. ໂດຍ. ຄັນຊິເປັນຢູ່ບ້ານນອກມັນຍັງລະພໍແຮງຢູ່. ພໍແຮງເນາະ. ໂດຍ. ໂດຍ ມື້ນີ້ທາງຊຸມເຂົາອ້າຍຕຽງເພິ່ນຍັງບໍ່ທັນເຂົ້າມາບໍ່ມື້ນີ້? ຍັງເລີຍບໍ່. ໂດຍ ແຕ່ເກົ່ານີ້ເພິ່ນເຂົ້າມາທຸກມື້ບໍ່? ພິ່ນເຂົ້າມາທຸກມື້ ມື້ວານນີ້ ມື້ວານແລ້ວເພິ່ນບໍ່ເຂົ້າມາ ເພິ່ນຂຶ້ນເທິງເຊໂປນ. ໂອ້ ຂຶ້ນເໜືອ. ໂດຍ ໂດຍ ເພິ່ນໜ້າຈະຍັງບໍ່ທັນລົງມາລະຫວາເນາະ. ບໍ່ຮູ້ຄືກັນ ແຕ່ເມື່ອກ່ອນລາວຂຶ້ນປະມານສອງສາມມື້ເດ້. ມື້ວານນີ້ບໍ່? ໂດຍ ໂດຍ ມື້ວານແຕ່ເກົ່າ ແຕ່ເກົ່າຂຶ້ນວານນີ້ນີ້ ມື້ນີ້ອີງແຕ່ກະເນາະ ອີງຕາມງານເນາະ. ແມ່ນ ອີງຕາມງານທາງອ້າຍ ເພິ່ນ ເພິ່ນລໍໃຫ້ທາງແຫ້ງກ່ອນໃນຫັ້ນເດ້. ໂດຍ ໃນທາງມາຫັ້ນມີນ້ຳ ມີຂີ້ຕົມ ມີດາກ. ອ່ານວ່າລົດໃຫຍ່ມາຍາກຢູ່ເນາະ. ໂດຍ ຫຼືວ່າທາງນີ້ກະເນາະ ຫຼືວ່າກຳລັງເລີ່ມໄຖເນາະ ໄຖຫຸດນາເນາະ. ແມ່ນ ກຳລັງເລີ່ມໄຖຕະກ້າ ຮອດຍາມໄຮ່ຍາມນາແລ້ວ. ແມ່ນ ເປັນຈັ່ງໃດອ້າຍ ຝົນແຮງຢູ່ບໍ່ມື້ນະ? ແຮງຢູ່. ອໍ ຢູ່ທາງບ້ານນັ້ນນ້ຳນີ້ລົ້ນຄັນໄຮ່ຄັນນາ. ມື້ນັ້ນຢູ່ນີ້ບໍ່ຕົກ. ມື້ຮອດບ້ານ ທາງເຂົ້າບ້ານຕົກ. ໂອ້ ມື້ມາມື້ນະ. ໂດຍ ໂດຍ ທາງພີ້ຫັ້ນໄດ້ແຕ່ມືດ. ມື້ນີ້ຍັງ ນ້ຳໄຫຼໄປ ມີບ່າວພັດໄຊມາຄົນດຽວ. ໃຜ? ໃຜນະເຮີ້ຍ? ຕູ້ໄຊ ຕູ້ບີ ຕູ້ບີເດ້. ໂອ້ ໂດຍ ໂດຍ ເອົາໄປໄດ້ເນາະ ເພາະເພິ່ນຢູ່ໃກ້ ເພາະເພິ່ນຢູ່ໃນເຊໂນນີ້. ບ່າວຕາກໍຊິໄດ້ມາຫາເລື້ອຍອີກດອກບັດນີ້. ໂດຍ ເພາະວ່າ ໂດຍ ອັນນັ້ນກໍເປັນເຮືອນຄົນບໍ່ອັນນະ? ແມ່ນ. ໂອ້ ໂດຍ ຢູ່ວ່າ ຢູ່ຈັ່ງຊີ້ກໍທາງມັນຮອດເນາະ ມັນແບບຢູ່ແບບທຳມະຊາດເນາະ. ໂດຍ ປູກຜັກປູກຫຍ້າກໍສຳບາຍ ເພາະວ່າມັນຫ່າງຈາກຕົວເມືອງນີ້ກໍບໍ່ໄກປານໃດ. ເຫັນແລ້ວກໍໄດ້ກວ້າງເຕີບຢູ່ເດ້. ແມ່ນ ໂອ້ຍ ຖ້າໄດ້ນາຢູ່ໃກ້ໆແຮງຄັກໜ້ອຍ. ໂດຍ ອັນນີ້ນາເຂົາເຈົ້າ ນາຄົນທີ່ຂາຍຫັ້ນບໍ່? ໂດຍ ນາຖຽງໜຶ່ງ. ໂອ້ ຍ້າຍພຸ້ນຍ້າຍພີ້ເນາະ. ໂດຍ ໂດຍ ຕໍ່ໄປນີ້ກໍຢ້ານໄດ້ເປັນບ້ານເປັນເມືອງເບິດຢູ່ແຖວນີ້ກະ ຢາກວ່າຢູ່ຫັ້ນແຫຼະ. ແມ່ນ ເພາະວ່າທາງໃນມັນກະ ມັນອອກມາເລື້ອຍເດ້ ອອກມາເລື້ອຍ ຍ້າຍອອກມາເລື້ອຍ ຍ້າຍມາເລື້ອຍ. ເພາະທາງມັນກະ ແລ້ວມັນມີຊອດໄປບ້ານອີກຄົນບໍ່? ມີບໍ່? ມີ ເຂົາວ່າໄປຮອດອາຫົງນ້ອຍບໍ່? ເດ ຖາມເດ. ເຂົາວ່າເຂົາໄປ ແມ່ນ ໆ ເຂົາກໍໄປນີ້ຄືຊິ ອາຫົງນ້ອຍຕໍ່ທະລຸອາຫົງໃຫຍ່ທາງເລກ 10 ພຸ້ນແຫຼະ. ໂອ້ ເພາະວ່າແລ້ງປີກາຍນີ້ ກະຫວ່າງຕົ້ນປີຫັ້ນເຄີຍຜ່ານລັດໄປນີ້. ໂອ້ ຄັນຄືວ່າຊອດນັ້ນ ອະນາຄົດອາດຈະຈະເລີນຢູ່ ເພາະວ່າທາງມັນຮອດເລີຍ. ແມ່ນໆ ກໍຊິມີໝູ່ບ້ານເຮືອນຄົນ. ແມ່ນ ຄັນວ່າຝົນຕົກຊີ້ ເຂົາເຈົ້າຊິແລ່ນຊິງ່າຍຢູ່ ເພາະວ່າເລີຍນີ້ທົ່ງນີ້ໄປແລ້ວ ມັນຈະເປັນດິນຊາຍບັດນີ້. ຄັນຊ່ວງເດືອນ 4 ເດືອນ 5 ນີ້ໄປຍາກ. ບໍ່ຄັກແຕ່ອັນທາງຢາກຮ່ອມເນາະ ຕໍ່ໄປເນາະ ຈັກແລ້ວເພິ່ນຊິຂະຫຍາຍເນາະ. ຖ້າຄືບ້ານຄົນອອກມາຫຼາຍກະຂະຫຍາຍ ມັນຊິກວ້າງແດ່. ເພາະວ່າມັນເປັນທາງໄປໄຮ່ໄປນາເນາະ. ໂດຍ ບໍ່ແມ່ນທາງຫຼັກນະ. ຄັນວ່າຊິຂະຫຍັບຂະຫຍາຍ ຕ້ອງຂະຫຍັບຂະຫຍາຍຕະຫຼອດແນວເລີຍ ເພາະວ່າມັນຖືກໜ້າໃຜ ຄັນວ່າເຈົ້າບໍ່ຫຍັບ ຜູ້ນີ້ກໍບໍ່ຫຍັບແລ້ວ ມັນຊິໄດ້ແຕ່ຊ່ຳນີ້. ແຕ່ໄປກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ເຂົ້າສູ່ໜ້າວຽກຄືເກົ່າເນາະ ເພາະວ່າ ໂດຍ ຍັງຄືເກົ່າ ເພິ່ນວ່າບໍ່ໄດ້ຂຸດບໍ່ໄດ້ເຮັດ ມັນໜຽວ ຝົນຕົກ. ເພາະວ່າຝົນຕົກເນາະ. ແມ່ນ. ໂອ້ຍ ເບິ່ງ ບ່າວຖາກໍຊິເລາະເບິ່ງທາງນີ້ກັນໜ້ອຍອ້າຍເດີ. ໂດຍ ເລາະເບິ່ງລຽບໆ ເບິ່ງທັງເຮືອນທັງຊານເບິ່ງກ່ອນ. ໂອ້ ງົວປ່າເມື່ອຍແລ້ວ. ໂອ້ ເຮືອນຊານລາວກໍຄັກອີ່ຫຼີ ພວກພີ່ນ້ອງເອີຍ. ໂອ້ ເລື່ອງໄມ້ຕອກຂອກຕາເພິ່ນກໍເປັດໄກ່ກັນເນາະ. ແຊວໆຢູ່ເນາະ. ໂອ້ ຫຼາຍເຕີບເດ້ເນາະ. ເພິ່ນບໍ່ຊື້ມາໃຫ້ລ້ຽງເທື່ອນີ້? ໄກ່ຂ້ອຍຢູ່ນີ້ແຫຼະ. ໂອ້ ໄກ່ເຈົ້າເອງ. ໂດຍ ໂດຍ ແນວວ່າທາງເພິ່ນຊື້ມາໃຫ້ລ້ຽງ. ອໍ ໄກ່ຂ້ອຍລ້ຽງແຕ່ໃດມາ. ໂດຍ ໂອ້ ມີນ້ຳມີໃນຮຽບຮ້ອຍເນາະອັນນີ້. ເອົ້າ ມີສາວບໍ່ພໍ່ນີ້ນະ? ສາວຈັກຕົ້ນອັນນີ້? ໂອ້ ໂດຍ ໂດຍ ເກົ້າຕົ້ນ. ສາວກໍເປັນຂອງເຈົ້າລະບາດນີ້? ສາວກໍຂອງເຈົ້າບໍ່ນີ້? ສາວຫະເພິ່ນຊື້ມາຊ່ອຍຫັ້ນນະ. ໂອ້ ໂດຍ ໂດຍ. ກິ່ງໄມ້ຊ່ອຍໃນຫານະ. ໂດຍ ອໍ ກິ່ງໄປທາງໃດເກາະ? ອໍ ກິ່ງໄປທາງພຸ້ນເນາະ. ໃຜຊິຈັບກ້ອງໃຫ້? ໃຫ້ທາງສາວມຸກມາຈັບກ້ອງໃຫ້ກໍໄດ້. ເບິ່ງ ກິ່ງເກາະອັນໄມ້ໄປໃຫ້ເພິ່ນກ່ອນ. ໄຫວເນາະ ໄປເດີ ເອົາໄປທາງນັ້ນ ເດີ ເລີຍ. ມາແມ່ບ່າວຄຳໄພ. ໂອ້ຍ ຫາມແລ້ວບັດນີ້ຫາພີ່ນ້ອງເອີຍ. ຫາມເລີຍ ນອນນະບ່າວຖາ. ບໍ່ເຫັນຄົນຄືຈັ່ງວ່າສີບຶກໆນະ ຄືຊິມີແຮງແດ່. ໄປເອົາໄປໃສນີ້ນະ? ໄວ້ໃສນີ້? ພຸ້ນບໍ່? ບໍ່ ກິ້ງໄປເອົາ ມັນບໍ່ໄດ້ດອກ ຍົກນະ ມັນເມື່ອຍໜັກເດ້. ເອີ ກິ້ງເອົາຊ້ຳກັບ ຕົວນັ້ນບໍ່? ວ່າແລ້ວຄົນມີແຕ່ຄົນແຮງໆວ່າ. ມີແຕ່ຄົນກຶ້ນວະມາ. ແມ່ນແຫຼະ. ຄົນມີແຕ່ແລມໂບ້ພຸ້ນນະ. ຈັບກ້ອງກໍເບິ່ງແນ່ພຸ້ນ ອວດວ່າຊັ້ນເນາະ. ອ້າວ ໄດ້ບໍ່ວ່າຄຳໄພເຈົ້າ? ບໍ່ ຄຳໄພແຮງໂຫດບາດນີ້. ໂອ້ ເອົາແບບ ລະວັງນີ້ ລະວັງແຂ້ງນີ້ ບໍ່ຄຳໄພເອີຍ. ຕັ້ງໄວ້ ຕັ້ງໄວ້ນອນນີ້ ຕັ້ງໄວ້ກ່ອນ. ນອນໄວ້ເປັນຫຍັງ ຢ້ານມັນທັບຕີນ. ຕ້ອງຂຸດ ຕ້ອງຂຸດຝັງລົງຈັກໜ້ອຍ ມັນຈຶ່ງຊິໄດ້ ເນາະ. ຝັງມັນເຮັດຫຍັງ? ເອົາ ຢ້ານລົ້ມ ຕັ້ງໄວ້ຊື່. ເນາະ. ບໍ່ໄດ້ ນອນລົງໂລດໄດ໋. ຊິດໆ ຢ້ານລົດເພິ່ນເຂົ້າມາບໍ່? ນອນລົງໂລດ ຊິຕັ້ງໄວ້ຫຍັງ ນອນລົງໂລດ. ໄດ້. ຢ້ານລົດເພິ່ນເຂົ້າມາບໍ່? ໂດຍ. ເອົາຊະ ບັດນີ້ພີ່ນ້ອງ. ໂອ້ຍ ລອບນີ້ຖືແຮງໆ ເອົາໄປ. ຮ້ອນອີກເນາະ. ເອົາ ວາງໄວ້ກໍໄດ້ແລ້ວ ຂອບມຸກຂອບໃຈຫຼາຍໆ. ເອົາ ຕັ້ງໄວ້ນີ້ ເອົາ. ຕົວນີ້ໄປຕັ້ງຫັ້ນ. ຕັ້ງຫັ້ນບໍ່? ຕັ້ງໄວ້ນີ້ລະ. ຕົວນີ້ໄປຕັ້ງ. ລະວັງເດ້ເດັກນ້ອຍມາເນາະ. ເອົາໄປແມ່ ວ່າຖ້າໂຕຂອງເຈົ້າຍັງບໍ່ແລ້ວ. ເອົາຊະ ເອົາມາຕັດສົມ. ໄດ້ເນາະ ບໍ່ແລ້ວເນາະ. ໂດຍ ບໍ່ ຂ້ອຍຢ້ານວ່ານັ້ນນະ ຢ່າບອກ ຢ່າວ່າເດັກນ້ອຍມາ ຢ່າວ່າທັບຕີນ. ໂຕຂອງເຈົ້າຍັງບໍ່ແລ້ວຫວາ? ໂຕຂອງຂ້ອຍແລ້ວແຫຼະ. ມື້ນີ້ແດດແຕ່ເຊົ້າເດີ ມື້ນີ້ເດີ 10 ໂມງນີ້ແດດ ເນາະ. ໂດຍ. ມາແລ້ວກໍໃຊ້ຢູ່ເນາະ. ບໍ່ເປັນຫຍັງ ແນວໃດຊ່ອຍໄດ້ກໍຊ່ອຍ. ຄືບໍ່ໃສ່ໝວກແດ່? ບໍ່ມີໝວກເດ້. ເດ້ ໝວກນຳເສື້ອເຈົ້າ. ໄປໃສ່ໝວກກຸບ ບໍ່ຄືໃສ່ກຸບໄປໃສ່ ໝວກນຳເສື້ອເຈົ້າເດ້ ຂ້າງຫຼັງຫັ້ນເດ້. ກຸບໄປໃສ່ແຕ່ກີ້ຊະ. ເອີ ໃສ່ ແມ່ວ່າໃສ່ກຸບແລ້ວ. ແດດໄດ້ເປັນໄຂ້ເປັນໜາວເດ້. ໂອ້ ຊຸມື້ນີ້ໃຫ້ເປັນໄຂ້ເປັນໜາວ ເອົາເດ້ ເນາະ. ເຫັນກຸບອັນບໍ່ຕຽງອອກຜ້າໄປໃສ່. ລົງບ່ອນໃໝ່ ໃສ່ຫົວໄດ ໃສ່ຕົວນີ້ເດີດີ ມັນຈະບໍ່ໜຽວ. ບໍ່ທາງລົງທາງຍ່າງເນາະ. ປິດແລ້ວ. ທາງນີ້ຈ້ະ ພໍ່ແມ່ພີ່ນ້ອງເອີຍ. ເອົາແມ່ບໍ່ທາ ຊ່ວຍໝໍປາແດ່. ຄືຊິໜຽວເນາະ. ກໍຝົນຫາກະຕົກເດ້ເນາະ ບໍ່ຄຳໄພເນາະ. ແມ່ນ ລິດດາກໜຽວ. ໂດຍ. ທີ່ຕີນຕຸ້ຍໆ ບໍ່ໄດ້ນີ້ລະ. ໜຽວຄັກຫຍັງເນາະເຈົ້າ. ເພິ່ນຈົກຢູ່ໃສສານີ້ ທາງມັນມາເອື້ອຍນີ້ ເພິ່ນຈົກຢູ່ໃສນີ້? ຢູ່ນີ້ ເນາະ. ບໍ່ຮູ້ຄືກັນ ເພິ່ນຊື້ແລ້ວເພິ່ນແກ່ມາ. ໂອ້ ໂດຍ ໂດຍ. ໂອເຄ ສຳລັບພໍ່ແມ່ພີ່ນ້ອງ ບັດນີ້ທາງບ່າວຖາກໍຊິໄດ້ຂໍຕົວຈົບຄລິບລົງພຽງເທົ່ານີ້ເດີ. ທາງບ່າວຖາບໍ່ຜິດພາດປະການໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ. ທ້າຍນີ້ບ່າວຖາກໍຊິໄດ້ກັບກັນວ່າ ສຳບາຍດີ ສຳບາຍດີ.